ສະບາຍດີພີ່ນ້ອງ, ນີ້ກະຄລິບຕໍ່ຈາກມື້ວານທີ່ເຮົາໄປສົງນ້ຳພະມາເນາະ, ເຮົາກະຊິມາແວະຕະຫຼາດນີ້ ຕະຫຼາດເທດສະບານສະກົນນະຄອນ ຫຼື ຕະຫຼາດບາຍພາສສະກົນນະຄອນພີ່ນ້ອງ. ນີ້ເຮົາກະຊິພາມາເບິ່ງແນວຢູ່ແນວກິນພີ່ນ້ອງ ວ່າມີຫຍັງແດ່ເນາະ ຕະຫຼາດບາຍພາສນີ້. ກະຄືສ່ວນຫຼາຍຄົນກະຈະຮູ້ຈັກຕະຫຼາດນີ້ ມັນຈະຂຶ້ນຊື່ແນວກິນຂອງປ່າຂອງທຳມະຊາດພີ່ນ້ອງ ມີຫຼາກຫຼາຍທຸກຮູບແບບເນາະພີ່ນ້ອງ. ນີ້ມາເບິ່ງອັນນີ້ ໄຂ່ຈັກກະຈັ່ນ ຫຼືວ່າເພຍຫັ້ນລະ ທີ່ເພິ່ນເອີ້ນນະ ນັ້ນລະ ເຫັນບໍ່ພີ່ນ້ອງ ລາຄາກົ້ນຂີ້ຖັງໄປແປດລອບ ນັ້ນລະ ໄຂ່ຈັກກະຈັ່ນເນາະ ທີ່ວ່າເພິ່ນເອີ້ນ ທີ່ວ່າຮູ້ຈັກກັນ ເພິ່ນຈະອອກພ້ອມກັນກັບຈັກກະຈັ່ນ ເພິ່ນເລີຍເອີ້ນໄຂ່ຈັກກະຈັ່ນ. ທີ່ຈິງມັນຈະເປັນເພຍຊະນິດໜຶ່ງເນາະພີ່ນ້ອງເນາະ ແລ້ວກະແຊບ ຫາກິນຍາກ ແລ້ວກະຈະມີຊ່ວງລະດູການນີ້ ຊ່ວງຍາມແລ້ງ ແລະ ຍາມຮ້ອນນີ້ລະ. ຫັ້ນແຫຼະ ມັນກະຈະແພງເນາະ ປີໜຶ່ງກະມີເທື່ອໜຶ່ງ. ຫັ້ນແຫຼະພີ່ນ້ອງ ຕະຫຼາດກະໃຫຍ່ເຕີບ ຕະຫຼາດອັນນີ້ ສາວພຽວກະເຄີຍມາຫຼາຍລອບພີ່ນ້ອງ ຕະຫຼາດນີ້ ເພາະຫຍັງ ອາຫານການກິນມີທຸກແບບເນາະ ມີອາຫານພື້ນບ້ານຫຼາກຫຼາຍທີ່ສາວພຽວມັກກິນພີ່ນ້ອງ. ມາເບິ່ງ ຈະມີພວກແມງຈີຊອນ ໄຂ່ມົດແດງຫັ້ນແຫຼະ ຕາມລະດູການ ແລ້ວກະມີພວກນີ້ລະ ອຶ່ງ ມີແມ່ເປ້ງ ເຫັນບໍ່? ແລ້ວກະມີໂຕມານຳ ອັນແມ່ມົດແດງ ເຫັນບໍ່? ໃຜຊິເອົາໄປໃສ່ຕົ້ມປູຕົ້ມປາ ຫຼືເອົາໄປໃສ່ຕຳໝ້ຽງຫຍັງກະແລ້ວແຕ່ເນາະ. ນີ້ແຫຼະ ກຸ້ງຂົ້ວ ພວກອີ່ຫຍັງຕ່າງໆ ນີ້ແຫຼະ ແມ່ນໃຜວ່າຢູ່ປະເທດໄທບໍ່ມີອາຫານແບບປະເທດລາວ ຢ່າວ່າເດີ ເຈົ້າຕ້ອງມາເບິ່ງຕະຫຼາດອັນນີ້ ມີຄືກັນກັບປະເທດລາວເປະເລີຍເນາະ ອາຫານອຸດົມສົມບູນຄືກັນຫັ້ນລະ ມີເບິດທຸກຢ່າງພີ່ນ້ອງ. ສາວພຽວກະເລີຍພາມາໃຫ້ເບິ່ງວ່າ ແມ່ນໃຜວ່າ ໂອ້ຍ ບ້ານຂ້ອຍບໍ່ມີແລ້ວນະ ມີພີ່ນ້ອງ ມາເບິ່ງຕະຫຼາດບາຍພາສສະກົນນະຄອນພີ່ນ້ອງ. ອັນບາງເທື່ອມີຫຼາຍກວ່າປະເທດລາວອີກ ອາຫານບາງຢ່າງນະ ມີຫຼາຍກວ່າບ້ານຂ້ອຍອີກ ຂ້ອຍມາເຫັນນີ້ພີ່ນ້ອງ ໂອ້ຍ ແຕ່ວ່າລາຄານີ້ ຫັ້ນແຫຼະ ເພິ່ນກະຈະແພງກວ່າບ້ານເຮົາເນາະ ເພິ່ນຈະແພງກວ່າປະເທດລາວຢູ່ ລາຄາປະເທດໄທມັນກະແຕກຕ່າງກັນຢູ່ເນາະ. ແຕ່ວ່າອາຫານບ້ານໆ ພື້ນບ້ານ ແມ່ນໃຜມັກກິນຕ້ອງມາຕະຫຼາດອັນນີ້ພີ່ນ້ອງ ມັນຈະຂຶ້ນຊື່ທີ່ຈັງຫວັດສະກົນນະຄອນເນາະ ຕະຫຼາດບາຍພາສ ສ່ວນຫຼາຍເພິ່ນກະຈະຮູ້ຈັກຕະຫຼາດນີ້ ຈະຂຶ້ນຊື່ລົດຫຼາຍໆ ທີ່ອັນ ຫຼາຍໆ ອັນຈັງຫວັດມາ ເພິ່ນມາທ່ຽວ ເພິ່ນກະຈະມາແວະ ລົດຫຼາຍແຮງນີ້ ຊ່ວງເທດສະການນີ້ ລົດກະຈະຫຼາຍ ຂອງກະຈະຫຼາຍ ຂອງກິນ ເຫັນບໍ່ພີ່ນ້ອງ? ມີແມງຂອກແມງແຄງ ໄຂ່ມົດແດງ ແລ້ວກະຫວາຍ ພວກອັນນີ້ ມີເບິດເລີຍພີ່ນ້ອງ. ແລ້ວເຮົາກະມາຖ່າຍໃຫ້ພີ່ນ້ອງເຫັນວ່າ ແນວຢູ່ແນວກິນປະເທດໄທມັນກະອຸດົມສົມບູນ ບໍ່ໄດ້ແພ້ປະເທດລາວຄືກັນເນາະ ທີ່ຈັງຫວັດສະກົນນະຄອນນີ້ ຄັກຂະໜາດນີ້ແຫຼະ ເນື້ອໂຄຂຸນຂຶ້ນຊື່ຂອງນີ້ແຫຼະ ອັນຈັງຫວັດສະກົນນະຄອນ ເນື້ອໂຄຂຸນໂພນຍາງຄຳພີ່ນ້ອງ. ອັນນີ້ແຫຼະ ຖ້າວ່າມີໃຜມາກະສ່ວນຫຼາຍກະຈະເຫັນເພິ່ນຊື້ເມືອ ກະມີດັກແດ້ ມີແດ່ບໍ່ ອັນນາງຈັກຈັ່ນບໍ່ນີ້ ຈັກຈັ່ນອ່ອນນະພີ່ນ້ອງ ມີຄືກັນນີ້ ຖາມເພິ່ນກະຈານລະ 100 ຈານລະ 100 ເບິດພີ່ນ້ອງ. ແລ້ວກະໜູນີ້ ໜູນາ ຫອຍເຊີຫຼອກເຊີຫຼີ່ ມີເບິດ ເຫັນບໍ່? ຫັ້ນແຫຼະ ຄວາມອຸດົມສົມບູນກະຍັງມີຫຼາກຫຼາຍຢູ່ພີ່ນ້ອງເອີຍ. ນີ້ ເນື້ອໂຄຂຸນໂພນຍາງຄຳພີ່ນ້ອງ ອັນນີ້ຂຶ້ນຊື່ຂອງຈັງຫວັດສະກົນນະຄອນເດີພີ່ນ້ອງ. ນີ້ແຫຼະ ເປັນເນື້ອແຫ້ງ. ເອົ້າ ພີ່ນ້ອງມາເບິ່ງນີ້ ອຶ່ງ ສາວພຽວເບິ່ງວ່າຕ້ອງເປັນອຶ່ງລ້ຽງ ເພາະວ່າຫຍັງຕິ ເພາະວ່າເພິ່ນໃສ່ຊາຍໄວ້ພີ່ນ້ອງ ໂຕໃຫຍ່ພ້ອມ ໂຕໃຫຍ່ແຕກຕ່າງຈາກອຶ່ງທຳມະຊາດ ກະເລີຍຄິດວ່າຕ້ອງເປັນອຶ່ງລ້ຽງແນ່ນອນ. ນີ້ແຫຼະ ທຸລຽນ ເຫຼືອງອາລ່າມຄັກ ອັນນີ້ ໂອ້ຍ ສູນບໍ່ໄດ້ ແຕ່ລະຖາດພີ່ນ້ອງເອີຍ 700-800 ໄດ້ແຕ່ເບິ່ງລະ ເອົ້າ ອັນບໍ່ໄດ້ກິນ ດົມກິນກໍຍັງດີເນາະ ຜ່ານ. ອັນນີ້ພີ່ນ້ອງ ນີ້ກະຫວາຍ ພວກເຫັດພວກຮອນມີໝົດ. ຖ້າວ່າເປັນລະດູການເຫັດພີ່ນ້ອງ ເຫັດປ່າ ເຫັດເຜາະທຸກຊະນິດ ເພິ່ນຈະເອົາລົງມາແຕ່ພູພານພີ່ນ້ອງ ທາງພູພານຫັ້ນແຫຼະ ເພິ່ນຈະເອົາລົງມາຈາກອັນພູ ລົງມາຂາຍຢູ່ຕະຫຼາດນີ້ ແຕ່ວ່າຍັງບໍ່ທັນເຖິງເນາະ ບໍ່ທັນເຖິງອັນລະດູການເຫັດ. ຖ້າເຖິງລະດູການເຫັດນີ້ ແນ່ນອນເຕັມຕະຫຼາດເລີຍ. ນີ້ປາທູພີ່ນ້ອງ ໂອ້ຍ ສະອອນປາທູ ບ້ານຂ້ອຍນະ ໂອ້ຍ ບໍ່ຄ່ອຍມີພີ່ນ້ອງ ມີກະຈະແພງເນາະ ມັນກະບໍ່ຄ່ອຍມີຫຼາກຫຼາຍຄືຢູ່ໄທ ເຫັນບໍ່ ຢູ່ໄທນະ ມີທຸກໄຊ ມີທຸກລາຄາ ມີທຸກແບບ. ສາວພຽວກະເລີຍຊື້ແຕະລະ 20 ບາດນະ ສາມແຕະ 50. ພິ່ນຂາຍເມືອຝາກຄອບເປີພີ່ນ້ອງ ຄອບເປີມັກເດ້. ເຮົາກໍຊື້ມາຝາກຄອບເປີນຳ. ນີ້ແຫຼະພີ່ນ້ອງ ແນວກິນບໍ່ອຶດບໍ່ຢາກ ຫຼາກຫຼາຍແທ້ຕະຫຼາດນີ້ນະ. ມີໂຊນອາຫານປ່າ ມີໂຊນປານີ້ ປາເພິ່ນກໍຈະເຮັດໃຫ້ເລີຍ ເພິ່ນຈະໝັກເຂົ້າເບືອ ໝັກເຄື່ອງໃຫ້ຈົບເຈືອ ເຮົາຢາກອັນເອົາໄປໜຶ້ງກໍເອົາໄປໜຶ້ງເລີຍ ບໍ່ຕ້ອງມາໝັກໃຫ້ມັນຍາກເນາະ ເພິ່ນເຮັດໃຫ້ລຽບຮ້ອຍນີ້. ພວກນີ້ກໍຈະເປັນປານາງ ຫຼືວ່າປາເນື້ອອ່ອນພີ່ນ້ອງ. ອັນນີ້ກໍນີ້ ກໍບໍ່ແພງປານໃດນີ້ ເຫັນບໍ່ 100 ໜຶ່ງກໍໄດ້ບັກຫຼາຍນີ້ພີ່ນ້ອງ ໂຕໃຫຍ່ໆ ເຫັນບໍ່. ໄປປີ້ງກັບຕຳໝາກຖົ່ວ ໄປທອດ ໄປຫຍັງພີ່ນ້ອງ ໄດ້ເບິດເລີຍເນາະ. ເຫັນບໍ່ ປູປາໜ້າໜຽວມີທຸກຮູບແບບ ເພິ່ນເອົາມາຈາກໃສຫື ກາລະສິນບໍ່ ຖາມເພິ່ນ ກໍມັນກໍມາຈາກຫຼາຍທີ່ເນາະ. ປາກໍໄດ້ນີ້ ມີເບິດທຸກແບບ ເພິ່ນກໍຄົວໃຫ້ລຽບຮ້ອຍ ແບບວ່າບໍ່ຕ້ອງໄປຍາກ ເຫັນບໍ່ ເຮັດໃຫ້ລຽບຮ້ອຍເລີຍ ກໍບໍ່ໄດ້ແພງ ເຫັນບໍ່. ປາກໍມີປາຂໍ້ ປາລົດ ປາຫຍັງ ມີເບິດທຸກຊະນິດຫັ້ນແຫຼະພີ່ນ້ອງ. ປາບູປາຫຍັງມີເບິດເລີຍໄດ໋ ເພິ່ນໝັກໃຫ້ລຽບຮ້ອຍ ເຮົາກໍເອົາໄປເຮັດກິນເລີຍເນາະ ບໍ່ຕ້ອງໄປຍາກ. ນີ້ແຫຼະຄວາມສະດວກສະບາຍພີ່ນ້ອງເອີຍ. ເບິ່ງດູ ເປັດ ໄກ່ ຫຼາຍຄັກ ອຸດົມສົມບູນແຮງພີ່ນ້ອງ. ຕະຫຼາດນີ້ແມ່ນໃຜເຄີຍມາແດ່ ຄອມເມັນມາເດີພີ່ນ້ອງເດີ ຄອມເມັນມາ ແມ່ນໃຜເຄີຍມາ ແລະ ແມ່ນໃຜເຄີຍເຫັນແດ່ຫັ້ນນະ. ຕະຫຼາດນີ້ສາວພຽວກໍຈະມາດຸ ແຕ່ກ່ອນກໍມາດຸຕອນຢູ່ນຳເອື້ອຍຢູ່ໄທເນາະພີ່ນ້ອງເນາະ ຈະມາຕະຫຼອດ ເປັນຕະຫຼາດປະຈຳ ກໍຄືຂອງປ່າຂອງດົງມີຫຼາກຫຼາຍເລີຍເນາະ. ອັນແຫຼະພີ່ນ້ອງນີ້ ອຶ່ງລ້ຽງເນາະ ອັນນີ້ເນາະ. ຖາມເພິ່ນລາຄາພີ່ນ້ອງ 600 ບາດ ຖ້າເປັນເງິນລາວກໍ 4-5 ແສນ ພີ່ນ້ອງເອີຍ ແພງ ແພງ. ຫັ້ນແຫຼະ ອັນອາຫານການກິນນີ້ກະ ແມ່ນໃຜວ່າຢູ່ບ້ານຂ້ອຍບໍ່ມີ ປະເທດໄທບໍ່ມີແລ້ວນະ ໃຫ້ມາເບິ່ງຕະຫຼາດສະກົນນະຄອນເດີພີ່ນ້ອງ ຕະຫຼາດບາຍພາສສະກົນນະຄອນເດີ. ມີເບິດສິ່ງທີ່ເຮົາຕ້ອງການ ອາຫານປ່າ ອາຫານຫຍັງ ນົກໜູມີເບິດພີ່ນ້ອງ. ແຕ່ສາວພຽວກໍບໍ່ໄດ້ຖ່າຍໃຫ້ເບິ່ງເບິດເນາະພີ່ນ້ອງ. ອັນນີ້ສາວພຽວຖ່າຍເອງເນາະ ຕາກ້ອງນ້ອຍຢູ່ລົດ ຄົນຮ້ອນ ແລ້ວກໍຄົນຫຼາຍພ້ອມເນາະ ສາວພຽວກໍເລີຍລົງມາຖ່າຍເອງນີ້ແຫຼະ. ນ້ອງງອກນ້ອງງົວມີເບິດ ເຫັນບໍ່ພີ່ນ້ອງ. ລູກຮວກ ຮວກລ້ຽງດອກ ຖາມເພິ່ນຫັ້ນລະ. ບັດຍາມລະດູການເຫັດ ເຫັດກໍຈະເຕັມຕະຫຼາດໃຫ້ເຮົາເຫັນພີ່ນ້ອງ ມີເບິດ ຢາກກິນເຫັດຫຍັງມີເບິດເລີຍເນາະພີ່ນ້ອງ. ອາຫານຫຼາກຫຼາຍ ແມ່ນໃຜມັກອາຫານບ້ານໆ ຕ້ອງຕະຫຼາດນີ້ເດີພີ່ນ້ອງ ແນະນຳເລີຍ. ຕະຫຼາດນີ້ສາວພຽວກໍມັກມາແຮງເນາະ ແຕ່ກ່ອນນະ ເຮົາຈະມາດຸ ແຕ່ກ່ອນ ເພາະວ່າອາຫານທີ່ຕອບໂຈດເຮົາ ເຮົາມັກກິນອາຫານພື້ນບ້ານພີ່ນ້ອງ. ນີ້ ຂຽດນົງຂຽດນ້ອຍມີເບິດເລີຍ ຂຽດຂາຄຳ ຂຽດນ້ອຍພີ່ນ້ອງ. ນັ້ນແຫຼະ ອາຫານມີຫຼາກຫຼາຍໃຫ້ເຮົາເລືອກ ເລືອກຈົນບໍ່ຖືກພຸ້ນແຫຼະພີ່ນ້ອງ. ແມ່ນໃຜມານີ້ ໂອ້ຍ ຖ້າສະອອນອາຫານພື້ນບ້ານ ຕ້ອງຕະຫຼາດນີ້ ສະອອນແນ່ນອນພີ່ນ້ອງ ບໍ່ຕ້ອງຫ່ວງ. ພວກອາຫານປ່າ ສ່ວນຫຼາຍຈະເນັ້ນອາຫານປ່າພີ່ນ້ອງ. ຕະຫຼາດນີ້ມັນກໍມີທຸກແບບຫັ້ນແຫຼະ ມີໂຊນພວກປາ ມີໂຊນອາຫານປ່າ ອັນແມ່ເປ້ງ ຊ່ວງນີ້ກໍແມ່ເປ້ງກໍຈະຫຼາຍແດ່ເນາະ ເພາະວ່າຮອດລະດູການແມ່ເປ້ງ. ແມ່ເປ້ງກໍຖາມເພິ່ນກໍຈານລະ 100 ພີ່ນ້ອງ. ເອົ້າ ມື້ນີ້ກໍພາມາຊົມຕະຫຼາດພີ່ນ້ອງ ຄລິບຈາກມື້ວານເດີ ອັນນີ້ກໍໄດ້ ຄລິບຈາກມື້ວານນັ້ນແຫຼະ ພາມາຊົມຕະຫຼາດ. ແມ່ນໃຜວ່າບໍ່ມີຕ້ອງມາຕະຫຼາດບາຍພາສສະກົນນະຄອນເດີ. ບ້ານເຈົ້າບໍ່ມີ ແຕ່ໝ່ອງນີ້ມີເນາະ ຍັງອຸດົມສົມບູນຄືກັນລະກັບປະເທດລາວພີ່ນ້ອງ. ຫັ້ນແຫຼະ ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ ພົບກັນໃໝ່ຄລິບໜ້າ. ຂໍຂອບຄຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີຈ້າພີ່ນ້ອງ. ສຳລັບມື້ນີ້ກໍສະບາຍດີ.